ດີພີ່ນ້ອງ ຕອນນີ້ກໍມາຮັບສິ່ງຮັບຂອງພີ່ນ້ອງຄືເກົ່າ ທີ່ສາຂາສະຫວັນນະເຂດເນາະ ຈາກທີມງານຂົນສົ່ງໄທລາວ ເບົາຫຼ້າບໍລິການ. ຕອນນີ້ມາຮັບສິ່ງຮັບຂອງພີ່ນ້ອງຢູ່ສະຫວັນນະເຂດ. ທີມງານກຳລັງເອົາເຄື່ອງຂອງລົງລົດຢູ່ຕອນນີ້. ເຄື່ອງຂອງກໍຫຼາຍຄືເກົ່າພີ່ນ້ອງ. ທາງແຂວງຄຳມ່ວນເຮົາລໍຮັບເຄື່ອງໄດ້ເລີຍເດີ ວັນຈັນວັນຄານ. ພາກສ່ວນທີ່ຢູ່ທາງເມືອຂອງທີມງານເຮົາກໍແມ່ນຊິໄດ້ຮັບມື້ນີ້ເນາະ. ເຄື່ອງເຂົາບໍ່ໄດ້ເຮຍບໍ່ ນີ້ບໍ່ມີບໍ່? ເບິ່ງນີ້ເດີ.